ເນາະ ຕູ້ວັງກະມາຢູ່ໄຮ່ ຕົວນີ້ກະຄືຖຽງໄຮ່ຂອງຕູ້ວັງເອງເນາະ. ມາໃຫ້ເບິ່ງວ່າມີຫຍັງແດ່ຢູ່ໃນນີ້ນະ ໃນຫາກະແປງໄດ້ມື້ໜຶ່ງສອງມື້ນີ້ລະ. ອັນນີ້ກະເປັນຖຽງໄຮ່ຄົນບ້ານເຮົານີ້ລະ. ຕົວນັ້ນເປັນມຸງສັງກະສີເນາະ ເບິ່ງຕົວນີ້ ນີ້ ຕົວນີ້ເປັນມຸງອັນສັງກະສີເຄິ່ງໜຶ່ງ ຫຍ້າເຄິ່ງໜຶ່ງ. ຍາມນີ້ກະຍາມເຮັດໄຮ່ເຮັດນາເຮັດຮົ້ວເຮັດສວນ ກໍໄດ້ໄປຢູ່ໄຮ່ຢູ່ສວນນີ້ລະ. ນີ້ ຕູ້ວັງກະມາຢູ່ບ່ອນນີ້ເນາະ. ນັ້ນກະເປັນເສັ້ນທາງ ໂອເຄ. ສຳລັບມື້ນີ້ຕູ້ວັງກະໄດ້ໄປໄຮ່ເນາະ ໄຮ່ທີ່ວ່າຕູ້ວັງຢູ່ບ່ອນນີ້ເນາະ ມັນກະເປັນໄຮ່ ອີກສອງສາມມື້ກະຊິໄດ້ອັນມາສັກເຂົ້າໄຮ່ແລ້ວ. ງາມ ງາມ. ນັ້ນກະເປັນຖຽງ. ເພິ່ນຈະມຸງສັງກະສີເນາະ ຄົນເພິ່ນມີສັງກະສີ ແຕ່ວ່າຖຽງໄຮ່ຕູ້ວັງຈະເປັນແບບນີ້ ເພາະວ່າຕູ້ວັງມັກໃນການເຮັດແບບທຳມະຊາດເນາະ. ໂອເຄ. ກະສະບາຍດີເນາະ ສຳລັບອັນມື້ນີ້ກະຄືຕູ້ວັງກະໄດ້ມາເຫາະໄຮ່ ກະຄືອາຊີບຫຼັກໆກະຄືເຮັດໄຮ່ເຮັດນາເຮັດຮົ້ວເຮັດສວນນີ້ແຫຼະເນາະ. ເພາະວ່າຕົວນີ້ກະເປັນຖຽງໄຮ່ຂອງຕູ້ວັງເອງ ກະຫາກະແປງແລ້ວມື້ວານນີ້ ມຸງດ້ວຍຫຍ້າ ຫຍ້າກະຈະເປັນໃບໝາກຄໍ່ເນາະ. ເພາະວ່າອັນທາງພີ້ມັນຈະນິຍົມໃນການແປງແບບນີ້ ເພາະວ່າອັນມັນຈະເຢັນດີວ່າຊັ້ນຊະ ອາກາດແດດຮ້ອນມັນກະຊິບໍ່ຮ້ອນຫັ້ນລະ ເພາະວ່າເຮົາອັນມຸງຫຍ້າແບບນີ້ ຖ້າວ່າເປັນສັງກະສີ ເປັນສັງກະສີມັນກະຈະເຮັດໃຫ້ມັນຮ້ອນ ແລ້ວກະເລີຍມາແປງແບບຖຽງແບບອັນແຕ່ກີ້ວ່າຊັ້ນຊະເນາະ. ຜູ້ໃດທີ່ວ່າບໍ່ເຄີຍເຫັນກະເບິ່ງຖຽງໄຮ່ຕູ້ວັງນີ້ລະ. ໄຮ່ອັນຕົວນີ້ກະຈະປູກເຂົ້າ ເຂົ້າໄຮ່ ປູກມັນ ປູກເຜືອກ ປູກນີ້ປູກນັ້ນໄປຫຼາຍອັນລະເນາະ ສາລີກິນຢູ່ນັ້ນນະ. ຮອດຍາມແຕ່ລະອັນໄລຍະ ຕູ້ວັງຈະອັບເດດໃຫ້ເບິ່ງ ເພາະວ່າມື້ນີ້ຕູ້ວັງກະມາຢູ່ໄຮ່ເພິ່ນຄັບ ເພາະວ່າອັນບໍ່ຢາກຄ່ອຍອັນຢູ່ບ້ານຫຼາຍຫັ້ນນະ ກິນເຫຼົ້າກິນເບຍຫຼາຍເກີນໄປນະ ກະເລີຍມານອນຕາກອາກາດເຢັນໆເນາະ ລົມ ບໍ່ໄດ້ແມ່ນຕາກແອເດ້ ກະເລີຍຊິມາຢູ່ໄຮ່ຢູ່ສວນພີ້ລະ ເພາະວ່າຕູ້ວັງເປັນຄົນມັກໃນອັນແບບນີ້ ເປັນຄົນມັກໃນແບບນີ້ ແບບວ່າອັນເປັນອິດສະຫຼະວ່າຊັ້ນຊະ ບໍ່ຢາກໃຫ້ຜູ້ໃດຄອບງຳວ່າຊັ້ນຊະ. ມື້ນີ້ອາກາດກະດີດີ ມີລົມເຢັນໆ ນີ້ ເບິ່ງແຕ່ຖຽງອັນຕູ້ວັງນີ້ລະ ມາ ຕູ້ວັງຊິມາໃຫ້ເບິ່ງນະ ນີ້ ງາມໆ ນີ້ ຕົວນີ້ກະເປັນຖຽງໄຮ່ຕູ້ວັງ ນີ້ ກະຊິປະມານນີ້ນະ. ຕົວນີ້ກະເປັນຕູ້ວັງມາແປງເອງກັບອັນລູກຫຼານ ນີ້ເບິ່ງ ປ້ອງກັນລົມເນາະ ຕົວນີ້ຈະເປັນການປ້ອງກັນລົມ ແບບວ່າບໍ່ຢາກອັນລົມຕອນທີ່ວ່າລົມແຮງຫັ້ນນະ ລົມແຮງກະຊິອັນໃຫ້ມັນກັນໄດ້ ນີ້ ປານສາຍປານລົມແມ່ນພວກນີ້ ໂອເຄເດ້ ໄມ້ຟາກ ໄມ້ຟາກປູພື້ນນີ້ ໄມ້ຟາກປູພື້ນຕົວນີ້ກະບໍ່ພໍເນາະ ຕູ້ວັງກະຊິໄປຊອກມາໃສ່ອີກ ເພາະວ່າມັນຍັງບໍ່ພໍເທື່ອ. ບ່ອນນີ້ຕູ້ວັງກະຍັງຈະຂຸດອອກມາ ຂຸດ ອອກມາ. ງາມໆ ເຫັນບໍ່? ຂຸດອອກມາໃຫ້ມັນພຽງ ໃຫ້ມັນອັນດີ ອັນຂ້າງໝໍ້ດັງໄຟ ພຸ້ນ ທາງພຸ້ນ ງາມໆ. ມັນຕົ້ນເນາະ ມັນຕົ້ນທຳມະຊາດເດ້ຕົວນັ້ນ ພວກເຮົາຈະເອົາໄປ ແລ້ວກະຊິເອົາໄປປູກ. ໂອເຄ.